ສອດໄຂ່ປາ ເປັນໄກ່ແມ່ ມີໂຕໜຶ່ງເສຍຂາລະ ຂາເຄ ບໍ່ຮູ້ວ່າຊິໄດ້ລູກມັນບໍ່ ກະຫວັງວ່າຢາກໃຫ້ໄດ້ລູກແຫຼະ ໂຕນີ້ແຫຼະ ຫົວຂາວໆນີ້ແຫຼະ ຂາເຄລະ. ນີ້ສ່ວນພໍ່ພັນ ໝໍນີ້ ແມ່ໜຶ່ງຟັກຢູ່ນີ້ ໄຂ່ບໍ່ໄດ້ຊ້ຳ ໄຂ່ເນົ່າ ນີ້ເນາະ ໝໍນີ້ ພໍ່ເປັນລູກສອດໄຂ່ປານ້ຳສີ່ ຖືວ່າໝານຫຼາຍພໍ່ນີ້. ສ່ວນແມ່ເປັນລູກສອດໄຂ່ປານ້ຳສອງ ແຕ່ວ່າແມ່ອັນເປັນສີສາ. ຮູບຊົງນີ້ໄດ້ໄປທາງພໍ່ເຖົ້າ ພໍ່ເຖົ້າກໍເປັນລູກສອດໄຂ່ປານ້ຳໜຶ່ງເນາະ. ຫາງນີ້ຢາກວ່າ ຍັງວ່າສັ້ນກວ່າຫາງພໍ່ເຖົ້າອີກ ພໍ່ເຖົ້າຫາງຍາວກວ່ານີ້ນີ້ ຫາງສອງເສັ້ນຫັ້ນ. ພໍ່ເຖົ້າຂາດຳ ສ່ວນໄອ້ໝໍນີ້ ໄດ້ເປັນຂາຂຽວກະຢາກຂຽວໜ້ອຍໜຶ່ງ ກະມາທາງເບື້ອງທາງພໍ່ເຖົ້າຫັ້ນແຫຼະ ເພາະວ່າແມ່ຂອງພໍ່ເຖົ້າຫັ້ນເນາະ ກະເປັນໄກ່ປ່າ ແຕ່ວ່າພໍ່ຂອງພໍ່ເຖົ້າຫັ້ນເປັນໄກ່ຕໍ່ ໄດ້ອອກຂາຂຽວ ກະເລີຍມາໄດ້ສະພາບນີ້. ແຕ່ພໍ່ເຖົ້າມັນເປັນຊ່ວງໄກ່ປ່າຂາດຳ ລະມາໃສ່ກັບໄກ່ແມ່ສາ ກະໄດ້ເປັນແມ່ເຖົ້າຂອງມັນ. ສ່ວນພໍ່ຂອງໂຕນີ້ແທ້ກະສີນີ້ເລີຍ ແຕ່ວ່າຫາງກະຢາກຫຼາຍກວ່ານີ້ໜ້ອຍໜຶ່ງລະ ເພາະເປັນນ້ຳສີ່ ປະສົມມາກະໄດ້ເພິ່ນນີ້. ໂຕທີ່ຢືນທາງໜ້າສຸດນີ້ເນາະ ເປັນໄກ່ປ່ານ້ຳໜຶ່ງໂຕແມ່ໂຕນີ້ ມາຈາກນະຄອນຫຼວງນີ້ແຫຼະ. ສ່ວນໂຕໄກ່ແມ່ໂຕທີ່ຢູ່ທີສາມເນາະ ຕິດກັບໄກ່ຜູ້ພຸ້ນ ໂຕນັ້ນກະເປັນນ້ຳໜຶ່ງຄືກັນ ແຕ່ວ່າຊື້ມາຈາກທາງເມືອງໄຊຍະບູລີພຸ້ນ ທາງແຂວງໄຊຍະບູລີ. ໂຕເຄິ່ງກາງນີ້ ເບິ່ງແລ້ວກະເປັນລູກສອດໄກ່ປ່າເນາະ ແຕ່ວ່າບໍ່ຮູ້ຄືກັນ ເພາະວ່າຂໍມາ ໄກ່ໄດ້ລ່າມາ ກະເລີຍບໍ່ໄດ້ອັນຊັກຖາມປະຫວັດໃຫ້ລະອຽດເນາະ ໄດ້ລ່າຊໍ່ຫຼາຍດຽວເຂົາບໍ່ໃຫ້ ກະເລີຍເອົາມາເລີຍ ຮູ້ແຕ່ເປັນສອດໄກ່ປ່າແລ້ວກະແລ້ວ. ປະສົມມື້ນີ້ກະຍັງບໍ່ທັນໄຂ່ຈັກໂຕ ສາມແມ່ນີ້ນະ ແຕ່ໄດ້ເຫັນມັນເຊິ່ງແລ້ວ ແລະແມ່ນມັນເຊິ່ງໂຕຢູ່ທຳອິດນີ້ ແຕ່ຍັງບໍ່ໄຂ່ປານນີ້. ໂຕນີ້ ຊົງນີ້ກະຂຶ້ນຄອນໄດ້ເນາະ ຂຶ້ນຄອນແລ້ວ ຂຶ້ນຄອນຫຍັງເຕັມໝົດ ຂຶ້ນຄອນຈັບໄດ້ໂຕນີ້. ແຕ່ຄັນນັ້ນເອົາມາໃສ່ໄກ່ແມ່ຊິລະຢາກແຫໜ້ອຍໜຶ່ງ ແລ້ວກະຈັບໄດ້ນີ້ແຫຼະ ສະພາບນີ້. ເຈັບ ເຈັບ ເຈັບ. ເອົາລະ ເອົາລະ ເຈັບ.